ໂອ້ໂຫ ສິ້ນສຸດການລໍຄອຍເນາະ ແຊ້ມໃນຮອບ 17 ປີຂອງທອດແນມ ຮອດສະເປີເນາະ ມື້ຄືນນີ້ພວກເຂົາເຮັດໄດ້ແລ້ວເນາະ ສຳລັບແຊ້ມຢູໂຣປາລີກເນາະ ເຊືອນເອົາຊະນະເນາະ ແມນເຊສເຕີ ຢູໄນເຕັດ 1 ປະຕູຕໍ່ 0 ເນາະ ແລ້ວກໍດີໃຈກັບແຟນໆຕາໄກ່ເລີຍເນາະ. ເຮົາໄປເບິ່ງລາຍອັດສີດຜູ້ຫຼິ້ນຕົວຈິງຂອງທັງສອງຝັ່ງເນາະ ເຮົາໄປເບິ່ງທອດແນມ ຮອດສະເປີກ່ອນເນາະ. ໂຄດອັນຜູ້ທີ່ຄຸນຄູເນາະ ຕັດສິນຜູ້ຫຼິ້ນຕົວຈິງເນາະ ມາໂດຍແຜນ 4-2-3-1 ເນາະ ຜູ້ຮັກສາປະຕູກໍຈະເປັນ ວິຄາຣິໂອເນາະ ແລ້ວກໍແບັກຂວາຈະເປັນໂປໂຣເນາະ ແບັກຊ້າຍຈະເປັນ ອຸໂດກີເນາະ ກໍຄູ່ເຊັນເຕີຈະເປັນໂຣເມໂຣກັບຟັນເດີເຟນ ກໍສອງຄູ່ກາງຈະເປັນເບຕັນຄູກັບບິດຊູມາ ແລ້ວກໍຂຶ້ນມາແນວລຸກເນາະ ປີກຊ້າຍຈະເປັນຣິຊາລິຊົງ ແລ້ວປີກຂວາຈະເປັນບີເນສ ຈອນສັນ ແລ້ວກໍກາງລຸກຈະເປັນພິດຊາດເນາະ ແລ້ວກໍໜ້າເປົ້າຈະເປັນໂຊລັນເກເນາະ. ສຳລັບແຜນເນາະ ຜິດຄາດມື້ວານນີ້ກໍຈະມີແຕ່ຣິຊາລິຊົງເນາະ ລົງຕົວຈິງ ແລ້ວກໍຊອນ ເຮມິນເນາະ ລົງຕົວສຳຮອງເນາະ. ເຮົາໄປເບິ່ງເນາະ ຝັ່ງຂອງແມນຢູເນາະ ໂຄດ ຣູບິນ ອາໂມຣິມເນາະ ຈັດແຜນມາໂດຍ 3-4-2-1 ເນາະ ຜູ້ຮັກສາປະຕູຈະເປັນອັນເດ ໂອນານາເນາະ ສາມເຊັນເຕີຈະເປັນແຮຣີ ແມັກກວາຍ ດານີ ໂຢໂຣ ແລ້ວກໍລຸກ ຊໍ ວິງແບັກຊ້າຍຈະເປັນດໍກູ ວິງແບັກຂວາຈະເປັນ ມາຊຣາອຸຍ ຄູ່ກາງເປັນຄາເຊມິໂຣ ຄູ່ກັບ ບຣູໂນ ເຟີນັນເດສເນາະ ກາງລຸກສອງຄົນເປັນເມສັນ ເມົາ ກັບ ອາມາດ ດິອາໂລ ກອງໜ້າເປັນ ຣາມຸສ ຮອຍລຸນເນາະ. ສຳລັບແມນຢູນີ້ກໍຜິດຕາມຄາດມື້ວານນີ້ຫຼາຍຄົນຢູ່ເນາະ ເມສັນ ເມົາ ເໝືອນຫຼາຍຄົນຢູ່ເນາະ. ແລ້ວກໍສຳລັບຄູ່ນີ້ ເລີ່ມເກມມາ ສູສີ ແລ້ວກໍຫຼິ້ນແບບເພເຊດ ມີບຸກໃສ່ກັນຢູ່ຕະຫຼອດເນາະ. ກໍຈົນມານາທີທີ 15 ແມນຢູເກືອບຂຶ້ນນຳເນາະ ຈາກການເປີດມຸມຂອງແມນຢູເນາະ ມາເຂົ້າທາງອາມາດ ດິອາໂລ ໄດ້ສັດຕີນຂວາເນາະ ແຕ່ອອກເສົາໄກໄປເນາະ ແບບໜ້າເສຍດາຍເລີຍເນາະ. ຈົນມານາທີທີ 42 ເນາະ ເປັນ ອູໂດກີເນາະ ໄດ້ເປີດຈາກຝັ່ງຊ້າຍມາໃຫ້ ແບຣນແດນ ຈອນສັນເນາະ ໄດ້ຍິງຈໍ່ໆເນາະ ແຕ່ບໍ່ຖືກເນາະ ໄປບັນກະດອນໄປຖືກແຂນຂອງລຸກ ຊໍເນາະ ໄດ້ກະດອນໄປເຂົ້າໂກເນາະ ເປັນໂອນານາເນາະ ໄດ້ເຊບແຕ່ບໍ່ຜ່ານເນາະ ໄດ້ເຂົ້າຕາຂ້າງຕາຂ່າຍໄປ ເຮັດໃຫ້ທອດແນມ ຮອດສະເປີເນາະ ຂຶ້ນນຳແມນຢູເນາະ 1 ປະຕູຕໍ່ 0 ແລ້ວກໍເຄຣດິດເນາະ ເຂົາໂຍກໄປໃຫ້ແບຣນແດນ ຈອນສັນ ຫຼັງຈາກນັ້ນເຮັດຫຍັງກັນບໍ່ໄດ້ ຈົບເຄິ່ງແລກເປັນທອດແນມ ຮອດສະເປີເນາະ ນຳ 1 ປະຕູຕໍ່ 0. ເລີ່ມເຄິ່ງຫຼັງມາຈະເປັນແມນຢູເນາະ ເບິ່ງເກມດີກວ່າເນາະ ໄດ້ເປີດບຸກໃສ່ທອດແນມ ຮອດສະເປີຢ່າງເຕັມທີ່ເນາະ ສະເປີຕັ້ງຮັບ ແລ້ວກໍມີຫຼາຍລູກອີກເນາະ ທີ່ຈະໄດ້ຕີສະເໝີເນາະ ຂອງແມນຢູເນາະ ແຕ່ກໍບໍ່ໄດ້ເນາະ ມີລູກຍິງຈໍ່ໆຂອງດານີ ໂຢໂຣເນາະ ແລ້ວກໍມີລູກໂມ່ງຂອງ ຣາມຸສ ຮອຍລຸນເນາະ ເຮັດວິຄາຣິໂອເນາະ ໝົດ 10 ເຊບແລ້ວເນາະ ແຕ່ຍັງມີຂອງຟັນເດີເຟນເນາະ ໄປສະກັດຢູ່ບົນຂີດເນາະ ກໍປະຕູເນາະ ອອກມາໄດ້. ລູກໂມ່ງຂອງລຸກ ຊໍເນາະ ແຕ່ວິຄາຣິໂອເນາະ ຍັງເຊບໄວ້ໄດ້ ຊຸບເປີເຊບເນາະ ມື້ຄືນນີ້ ເຊບໃຫ້ສະເປີເນາະ ບໍ່ໂດນຕີສະເໝີ ແລ້ວກໍໃນຄົວ ຫຼັງຈາກນັ້ນເນາະ ເຮັດຍິງປະຕູກັນບໍ່ໄດ້ເນາະ ຈົບເວລາ 90 ນາທີເນາະ ເປັນສະເປີເນາະ ເຊືອນເອົາຊະນະແມນຢູໄນເຕັດ 1 ປະຕູຕໍ່ 0 ເຮັດໃຫ້ສະເປີເນາະ ຄວ້າແຊ້ມຢູໂຣປາລີກປີນີ້ໄປຄອງ ແລ້ວກໍໄດ້ຊູແຊ້ມໄປເນາະ ແລ້ວກໍອາຖັນຂອງແຮຣີ ເຄນກັບຊອນ ເຮີມິນເນາະ ໄດ້ທຳລາຍລົງໄດ້ແລ້ວເນາະ ໄດ້ຊູຖ້ວຍໃນອາຊີບການຄ້າແຂ່ງເນາະ ໄປພ້ອມກັນໃນປີດຽວກັນນີ້ເລີຍເນາະ. ແຮຣີ ເຄນກໍໄດ້ແຊ້ມບຸນເດສລີກາເນາະ ສຳລັບຊອນ ເຮີມິນກໍໄດ້ແຊ້ມຢູໂຣປາລີກເນາະ ປີນີ້ໄປຄອງເນາະ ຖືວ່າລ້າງອາຖັນໄດ້ເນາະ. ດີໃຈກັບແຮຣີ ເຄນ ແລ້ວກໍຊອນ ເຮີມິນແດ່ເນາະ. ແລ້ວກໍມີສະຖິຕິໜຶ່ງຂອງພຣີເມຍລີກອັງກິດເນາະ ທີ່ໄດ້ແຊ້ມປີນີ້ ມີແຕ່ທີມທີ່ມີໂລໂກ້ເປັນສັດປີກເທົ່ານັ້ນເນາະ ທີ່ໄດ້ແຊ້ມເນາະ. ພຣີເມຍລີກອັງກິດກໍຈະເປັນລິເວີພູລເນາະ ແລ້ວກໍລີກຄັບກໍຈະເປັນຄຣິສຕັນພາເລສເນາະ ແລ້ວກໍຄາຣາບາວຄັບກໍຈະເປັນສາລິກາດົງນິວຄາສເຊິນເນາະ ແລ້ວກໍແຊ້ມຢູໂຣປາລີກຈະເປັນຕາກາຍເນາະ. ແຕ່ສຳລັບແຟນໆແມນຢູເນາະ ກໍຈະເສຍໃຈ ແລ້ວກໍ ເສົ້າໄປເນາະ ເພາະວ່າໃນລີກກໍຟອມບໍ່ດີເນາະ ປີໜ້າກໍບໍ່ໄດ້ໄປຫຼິ້ນຖ້ວຍຢູໂຣບອີກເນາະ. ແລ້ວກໍສຳລັບແຟນສະເປີເນາະ ຫຼັງຈາກທີ່ຄວ້າແຊັມຢູໂຣປາລີກກໍຈະໄດ້ໄປຫຼິ້ນ ສະເປີເນາະ ຫຼັງຈາກທີ່ຄວ້າແຊັມໄດ້ກໍ ປີໜ້າກໍຈະໄດ້ໄປຫຼິ້ນລາຍການເນາະ ຖ້ວຍຢູໂຣບ ຢູຟາແຊມປຽນລີກ. ແລ້ວກໍຄລິບນີ້ຈົບພຽງເທົ່ານີ້ ໄວ້ເຈີກັນຄລິບຕໍ່ໄປ.